ເຮໂລ ສະບາຍດີທຸກຄົນ, ມື້ນີ້ກໍຊິພາມາເຮັດອາຫານບ້ານນອກບ້ານນາເຮົາອີກແລ້ວ. ອາຫານທີ່ແມ່ແກ້ວຈະເຮັດໃນມື້ນີ້ກໍຄືໝ່ຳນັ້ນເອງ. ໝ່ຳທີ່ແມ່ແກ້ວໄດ້ມາມື້ນີ້ກໍຄືໝ່ຳຊີ້ນງົວເດີ. ອັນທີ່ຈິງໝ່ຳກໍມີຫຼາຍວິທີກິນເນາະ, ອາດຈະເອົາມາທອດ ຫຼື ເອົາມາປີ້ງແລ້ວກິນເລີຍກໍໄດ້, ແຕ່ສຳລັບແມ່ແກ້ວ ແມ່ແກ້ວຈະເອົາມາແຕ່ງ ຫຼືວ່າເອົາມາແປງກ່ອນນັ້ນເອງ. ແລະ ສຳລັບການແປງໝ່ຳເນາະ ກໍງ່າຍໆ, ກ່ອນອື່ນກໍເອົາໝ່ຳທີ່ເຮົາປີ້ງສຸກແລ້ວຫັ້ນແຫຼະ ມາຊອຍເປັນແວ່ນບາງໆ ແລ້ວກໍເອົາລົງໃສ່ຄົກ ຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວ ແລ້ວກໍຕຳທຸກຢ່າງໃຫ້ມັນແຫຼກລະອຽດເຂົ້າກັນດີໆ. ຫຼັງຈາກນັ້ນກໍຕາມດ້ວຍການໃສ່ນ້ຳຮ້ອນລົງໄປ ຄົນທຸກຢ່າງໃຫ້ມັນເຂົ້າກັນດີໆ. ຫຼັງຈາກນັ້ນກໍປະໄວ້ປະມານ 10 ນາທີ ເພື່ອໃຫ້ນ້ຳກັບຊີ້ນມັນຊຶມເຂົ້າກັນດີໆ ເພື່ອໃຫ້ຊີ້ນມັນເກີດຄວາມນຸ້ມ. ຫຼັງຈາກນັ້ນກໍຕາມດ້ວຍການໃສ່ມະເຂືອຂຶ້ນຊອຍລົງໄປ ຕາມດ້ວຍການໃສ່ຫົວສີໄຄ ຫົວຂ່າ ຫົວຜັກບົ່ວ ຫົວຜັກທຽມ ແລ້ວກໍບັກເຜັດຊອຍ. ຕົບທ້າຍດ້ວຍການໂຮຍເຂົ້າຂົ້ວລົງໄປ. ຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າກັນດີໆ. ຫຼັງຈາກນັ້ນກໍຊີມເບິ່ງລົດຊາດເນາະ, ຖ້າວ່າບໍ່ພໍດີອັນໃດກໍສາມາດແບບເຕີມລົງໄປອີກໄດ້. ຖ້າວ່າເຮົາຊີມແລ້ວລົດຊາດແຊບພໍດີແລ້ວກໍສາມາດແບບກິນໄດ້ເລີຍ. ແຕ່ກິນຕອນນີ້ລົດຊາດມັນຈະບໍ່ອອກແບບສົ້ມໆເນາະ, ຖ້າວ່າຜູ້ໃດມັກສົ້ມຫັ້ນນະ ກໍສາມາດແບບເອົາໃສ່ຖົງ ຫຼືວ່າເອົາໃສ່ຖ້ວຍເນາະ ແລ້ວແພັກໄວ້ດີໆ ບໍ່ໃຫ້ອາກາດມັນເຂົ້າ ແລ້ວເອົາໄປປະໄວ້ກ່ອນຄືນໜຶ່ງ ຫຼື ສອງຄືນ ຈຶ່ງເອົາມາກິນ ແລະ ລົດຊາດມັນກໍຈະອອກແບບສົ້ມແຊບເລີຍແຫຼະ. ແຕ່ຖ້າວ່າຜູ້ໃດບໍ່ມັກກິນແບບສົ້ມເນາະ ກໍສາມາດແບບແຕ່ງແລ້ວ ແລ້ວກໍເອົາເຂົ້າໜຽວມາຕຸ້ຍຈ້ຳກິນແບບນີ້ໄດ້ເລີຍ ແຊບສຸດໆເລີຍ. ມາເດີທຸກຄົນ ມາກິນເຂົ້າກັບໝ່ຳແຊບໆນຳກັນ.